ທ່ານຜູ້ຊົມ ຫຼັງຈາກທີ່ກິນເຂົ້າກິນນ້ຳແລ້ວເນາະ ກະຕອນນີ້ກະຄືຊິໄດ້ເວລາທີ່ຈະຕ້ອງໄດ້ໄປເຮັດພິທີລ້ຽງແສງຢູ່ທີ່ບ້ານຊົນເຜົ່າໂຍຍເນາະ ເຊິ່ງວ່າພິທີລ້ຽງແສງນີ້ນະ ກະເພິ່ນຈະຈັດຂຶ້ນທຸກໆປີ ຫຼັງຈາກທີ່ເອົາເຂົ້າຂຶ້ນເລົ້າແລ້ວ ແລ້ວຈະເລີ່ມລະດູການຜະລິດໃໝ່ເນາະ ເພື່ອວ່າຈັດງານລ້ຽງແສງນີ້ ເພື່ອວ່າຈະຄອບຫັ້ນນະ ຈະຄອບວ່າເລື່ອງເຈົ້າຖິ່ນເຈົ້າຖານ ເຈົ້າປ່າເຈົ້າເຂົາ ແລ້ວກະດິນດອນຕອນຫຍ້າທີ່ພວກເຮົາຈະເຮັດຈະຊັບຊາວໃນລະດູການຕໍ່ໄປເນາະ. ເພິ່ນຈະຈັດງານພິທີນີ້ເພື່ອບູຊາແບບຜີບ້ານຜີເມືອງ ລັກສະນະໄປຊີ້ ຕາມຄວາມເຊື່ອຂອງຊົນເຜົ່າໂຍຍຢູ່ໃນຂອບເຂດຊົນນະບົດ ຢູ່ໃນເມືອງຍົມມະລາດ ແຂວງຄຳມ່ວນຂອງພວກເຮົາເນາະ ໂດຍສະເພາະແມ່ນບ້ານສ້າງປຸງບອນເນາະ. ດຽວເຮົາຈະໄປຕິດຕາມເບິ່ງພາບບັນຍາກາດນຳກັນ ຢູ່ທີ່ພິທີເລີຍເນາະ. ມາພີ້ ປ້ານີ້ໄປມາແລ້ວອັນນີ້. ບໍ່ທັນໄດ້ມາ. ກຽມໄປເນາະ. ກຽມໄປ. ເອີ ຈັກໜ້ອຍໄປເນາະ. ໄປ ດຽວບ່າວເຕັງຄຳຊິພາທ່ານຜູ້ຊົມໄປເບິ່ງງານລ້ຽງແສງ. ເອົາພະຍັງແດ່ໄປຫາແມ່ເຖົ້າ. ເອົາໄກ່ນີ້ເດ້ລູກ ເຊີຍ ໄກ່ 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 ໄກ່. ເອີ ເອົາໄກ່ໄປເຮືອນລະໂຕ. ເຮືອນລະໂຕ. ໄກ່ແດ່ ເຂົ້າຕົ້ມແດ່ນີ້ເນາະ. ແມ່ນລະ ໄປທາງເລີຍ ໄປທາງ ພຸ້ນແຫຼະ ໄປກິນແສງພຸ້ນແຫຼະ ລ້ຽງແສງພຸ້ນແຫຼະ. ໄປພຸ້ນເລີຍ. ໄປເດີ ໄປກ່ອນເດີ. ໄປຖ້າ ໄປຖ້າ. ທ່ານຜູ້ຊົມ ດຽວກະເປັນຮີດຄອງປະເພນີປະຈຳປີທີ່ວ່າຮູ້ສຶກວ່າເພິ່ນຈະຄຶກຄື້ນເປັນພິເສດເນາະ ອັນຊາວບ້ານສ້າງຂອງຊົນເຜົ່າໂຍຍເຮົານີ້ກໍໄດ້. ດຽວເຮົາໄປເບິ່ງນຳກັນ. ທ່ານຜູ້ຊົມ ດຽວຕອນນີ້ບ່າວເຕັງຄຳກຳລັງຈະເຂົ້າໄປຍັງສະຖານທີ່ທີ່ເພິ່ນຈັດພິທີລ້ຽງແສງເນາະ ເຊິ່ງວ່າພິທີນີ້ນີ້ເພິ່ນຈະຈັດຂຶ້ນທຸກໆປີ ເຊິ່ງປີນີ້ເຫັນເພິ່ນເອົາໄກ່ມາທຸກໆເຮືອນເລີຍເນາະ ທີ່ວ່າເພິ່ນຕົກລົງເຫັນດີກັນຫັ້ນນະ ວ່າຈະເອົາໄກ່ ນີ້ເຂົ້າຕົວນີ້ອ້າຍ ເອົາໄກ່ເຂົ້າໄປໃນພິທີລ້ຽງແສງເນາະ. ຮອດຊາມມາ. ຢູ່ຫວ່າງໃດ? ຢູ່ຫວ່າງໃດບ່ອນນະ? ຜູ້ກົກບົກໃຫຍ່. ອໍ ຢູ່ໃນພຸ້ນເນາະ. ນີ້ຄົນໄປເລື້ອຍໆ ເຂົ້າໃນຍອກນະ. ເອົາ ບໍ່ທັນໄດ້ໄປຫວາທາງນີ້? ຍັງ. ບ່ອນທີ່ເພິ່ນຈັດພິທີໜ້າຈະຢູ່ພຸ້ນເນາະທ່ານຜູ້ຊົມ. ນີ້ຄືເປັນພິທີກຳຂອງພີ່ນ້ອງຊົນເຜົ່າໂຍຍເນາະ. ໃສ ອ້າວ ລຽວມາກ້ອງນຳແມ່ເອີຍ ໄອ້ນ້ອງ ອັນນີ້ ເຮົານີ້ກໍດີເນາະ ມື້ນີ້ໄປ ມາຫຍັງອັນນີ້? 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 ໄກ່ ໄກ່ບໍ່? ໄກ່ ຄືເຕະໄປຫຼາຍແທ້. ໄກ່. ຖືວ່າພິທີນີ້ເພິ່ນຈະຈັດຢູ່ທາງໃນພຸ້ນເນາະ. ຢູ່ທາງໃນພຸ້ນທ່ານຜູ້ຊົມ. ເບິ່ງ ເອົາເບິ່ງກ້ອງກໍໄດ້. ຕອນນີ້ນີ້ ເຮັດບໍ່ມີສີ່ໂຕນີ້. ຕອນນີ້ຈະເປັນອັນນະ ຈຸດທີ່ເພິ່ນເຮັດພິທີເນາະ ກໍຈະຢູ່ໃນປ່າພຸ້ນ ບ່ອນທີ່ເປັນຫໍຫຼັກເມືອງຂອງບ້ານເນາະ ກະເປັນບ່ອນທີ່ເຮັດພິທີກຳລ້ຽງແສງເນາະ ກະແມ່ນຈະຢູ່ໃນພຸ້ນ. ດຽວພວກເຮົາຈະຍ່າງຂ້າມທົ່ງນາແຫ່ງນີ້ນີ້ເຂົ້າໄປຍັງປ່າເນາະ ມັນຈະເປັນປ່າ ກະໄດ້ບັນຍາກາດທີ່ດັ້ງເດີມເນາະ ບັນຍາກາດທີ່ແບບຮີດເກົ່າຄອງເດີມຂອງຊົນເຜົ່າໂຍຍຂອງພວກເຮົານີ້ແຫຼະ. ກະດຽວຕິດຕາມເບິ່ງບັນຍາກາດຂັ້ນຕອນພິທີການຂອງເພິ່ນຈະເປັນແນວໃດເນາະທ່ານຜູ້ຊົມເນາະ. ດຽວຕິດຕາມໄປນຳກັນ. ກໍໃກ້ຈະຮອດແລ້ວເນາະ ທີ່ເຮົາຍ່າງມາຕາມທົ່ງນານີ້ກໍເລີ່ມຈະຮອດລະ. ຢຸດ! ບອກໃຫ້ຢຸດດັງໆເລີຍເນາະ ໃຫ້ຫຼຽວໜ້າມານະ. ເບີ 00 ກໍມີວະ. ແນະນຳຕົວເອງ. ສະບາຍດີ ເວົ້າໄດ້ໄໝ? ຮຽນ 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 ເວົ້າເດີ. ບໍ່ກ້າ. ສະບາຍດີ ນ້ອງຊື່ ກໍວ່າໄປຊັ້ນລະວະ. ເວົ້າໄດ້ໄໝ? ອ້າວ ບັດໄປເຕັ້ນຕິກຕັອກກໍຍັງບໍ່ອາຍ. ໂອ້ ພີ່ທ່ານຜູ້ຊົມ ບ່ອນທີ່ເພິ່ນຈັດພິທີນີ້ກະຢູ່ໃນປ່າເລີຍເນາະ. ນ້ອງແປ້ງມາຈັກເທື່ອລະ? ມາຊຸປີ. ປ່າສັກສິດ. ໂອ້ ອ່ະ ດຽວເຮົາຈະຂຶ້ນໄປເບິ່ງ. ເຮີ້ຍ ນີ້ກໍມາຕະຫຼອດເວີຍ. ຮະ? ໄປ ຂຶ້ນໄປ ຂຶ້ນໄປທ່ານຜູ້ຊົມ ຂຶ້ນໄປເບິ່ງພິທີເພິ່ນຢູ່ທາງເທິງພຸ້ນເນາະ. ເພິ່ນຈະມີຫຼາຍສິ່ງຫຼາຍຢ່າງທີ່ເພິ່ນເຮັດຢູ່ໃນພິທີນີ້ເນາະ. ບ່ອນນີ້ນີ້ຈະເປັນປ່າ ເຂດປ່າສັກສິດເນາະ ທີ່ເພິ່ນຈັດພິທີກຳນີ້ກໍໄດ້. ນີ້ເນາະ ນີ້ຈະເປັນບ່ອນທີ່ວ່າເພິ່ນກຳລັງຈະຄອບເນາະ ກຳລັງຈະເລີ່ມພິທີເຮັດຮີດແລ້ວເນາະທ່ານຜູ້ຊົມ. ເຄື່ອງທີ່ປະກອບຢູ່ໃນພິທີນີ້ຈະມີເຫຼົ້າໄຫເນາະ ອັນນີ້ຈະເປັນເຫຼົ້າໄຫນີ້ເນາະ. ເຫຼົ້າໄຫນີ້ນີ້ ເພິ່ນຈະຍັດດ້ວຍເຂົ້າ ດ້ວຍເຂົ້າໜຽວເນາະ. ນັ້ນຈະເປັນບ່ອນທີ່ເພິ່ນຈັດພິທີເນາະ. 11 ໄຮ່. ດຽວເຮົາຈະມາເບິ່ງທາງນີ້ ຈະເປັນບ່ອນທີ່ເຕົ້າໂຮມໄກ່ເນາະ. ບ່ອນໃດເພິ່ນເຕົ້າໂຮມໄກ່ໄວ້? ຍັງທັນໂຮມ ຍັງທັນໂຮມເນາະ ຈັກໜ້ອຍເນາະ. ນີ້ຄືເພິ່ນຈະເອົາ ມີທັງໄກ່ເນາະ ທັງເຂົ້າຕົ້ມມັດທີ່ເຮົາເຮັດເອງເນາະ ພວກນີ້ເນາະ. ໄກ່ນີ້ກໍຖືວ່າເຮືອນລະໂຕທ່ານຜູ້ຊົມ. ຕົ້ມເຂົ້າລີ ນີ້ ເອົາໄວ້ເຊີຍ ມານັ່ງແມ່ເດ້. ກ່ອນຈະຮອດພິທີເນາະ ເພິ່ນກໍຍັງຄົວຢູ່ອັນນີ້. ຊິຮອດພິທີແລ້ວຍັງຄົວໄກ່ຢູ່ ໂຕນີ້ນະ. ໄກ່ຄົວບໍ່ແລ້ວ ມາຄົວໃໝ່ ແລ້ວບາດນີ້ ມາລ້ຽງແສງ ມາຄູ່ປີເນາະ. ເພິ່ນມາປີນີ້ແຫຼະ ເພິ່ນມາປີນີ້ ເພິ່ນໄດ້ ເພິ່ນນີ້ໄດ້ ປີແຕ່ເກົ່າແລ້ວບໍ່ໄດ້ມາ ເພິ່ນໄປຢູ່ພຸ້ນນີ້ເນາະ. ເອີ ນີ້ນະ ເພິ່ນມາ ມີແຕ່ມາ ເພິ່ນມາ ເຂົ້າໄປ ນີ້ມາເລາະເບິ່ງທາງນີ້ນຳທ່ານຜູ້ຊົມ ທາງນີ້ນຳ ນີ້ ທາງຜູ້ບ່າວຜູ້ສາວນີ້ ເຫັນໄປເບິດວ່າຕິ ງາມລະບໍ່ນັ້ນ ໄຜປອມ ນ້ອງແປ້ງໄຜປອມ ດັງແລ້ວ. ມາທາງນີ້ແດ່ ຊື່ຫຍັງ ຊື່ຫຍັງ ແນະນຳກ່ອນ. ຊື່ແດງ ຊື່ແດງ. ແມ່ນ. ຮຽນຢູ່ຫ້ອງໃດ? ອອກ ມ.2 ອອກແລ້ວ ອອກ ມ.ໃດ? ມ.8 ນ້ອງໆ ອັນນີ້ຄືສາວໂຍ້ຍ. ອັນນັ້ນທ່ານຜູ້ຊົມ ກະພິທີການກະໃກ້ຈະເລີ່ມຕົ້ນຂຶ້ນແລ້ວເນາະ ແຕ່ວ່າກ່ອນຈະຮັບຮູ້ພິ ພິທີການນັ້ນ ດຽວບ່າວຕຽງຄຳຈະໃຫ້ທາງຜູ້ເຖົ້າຜູ້ແກ່ ໃຫ້ເພິ່ນໄດ້ເລົ່າກ່ຽວກັບປະຫວັດຄວາມເປັນມາໃນການເຮັດຮີດເຮັດຄອງຂອງຊົນເຜົ່າໂຢຍໂຕນີ້ນີ້ນະ ວ່າເພິ່ນເຮັດຫຍັງ ຈຸດປະສົງນີ້ເຮັດມາເພື່ອຫຍັງ ແລະ ເຮັດໃນຊ່ວງໄລຍະເດືອນໃດເນາະ. ດຽວບ່າວຕຽງຄຳຈະໃຫ້ຜູ້ເຖົ້າຜູ້ແກ່ເລົ່າປັນຟັງນະທ່ານຜູ້ຊົມເນາະ. ຊື່ ຂ້າພະເຈົ້າຊື່ ບົວສີ ນາມສະກຸນ ສີຫະລາດ. ຕອນນີ້ທາງທີມງານຂອງພວກເຮົາລະຢາກຮູ້ກ່ຽວກັບຮີດຄອງປະເພນີ ຮີດຄອງປະເພນີນີ້ນີ້ ເພິ່ນເອີ້ນວ່າຫຍັງ ແລະ ເຮັດເພື່ອຫຍັງ? ເຮັດຮີດຄອງປະເພນີ ເພິ່ນເອີ້ນວ່າ ເພື່ອເປັນມູນຄ່າມາແຕ່ປູ່ແຕ່ຍ່າ ແລະ ສືບມູນໃຫ້ຮັກສົມຮັກສາ ນັບຖືເປັນບຸນຄຸນມາແຕ່ປູ່ແຕ່ຍ່າ ເພິ່ນເບິ່ງໃຫ້ແຍງ ໃຫ້ຢູ່ດີມີແຮງນະ. ເຮັດໃນຊ່ວງເດືອນໃດ? ຊ່ວງຄາເດືອນ 1 ແຫຼະ ແຕ່ເກົ່າເດືອນ 1 ເດືອນ 2 ບໍ່ກາຍເດືອນ 1 ເດືອນ 2. ງານລ້ຽງແສງເນາະ. ເອີ ລ້ຽງແສງ. ສ່ວນໃຫຍ່ແລ້ວ ອັນສິ່ງທີ່ປະກອບໃນພິທີນີ້ມີຫຍັງແດ່? ມາແຕ່ກ່ອນນະ. ທັງແຕ່ກ່ອນຈົນຮອດປັດຈຸບັນນີ້. ມາແຕ່ກ່ອນກໍຖືມູນມາຄືມັນແບບນີ້ວ່າປ່ຽນໜ້ອຍໜຶ່ງເນາະ. ແຕ່ກ່ອນລະໃຜໄດ້ເຫຼົ້າເອົາເຫຼົ້າ ໃຜໄດ້ໄກ່ເອົາໄກ່ ນັ້ນແຕ່ສະໄໝພໍ່ແມ່ເນາະ ເປັນມື້ງາມຍາມດີ ລ້ຽງບຸນຄຸນປູ່ຕາ ເອີ້ນແຕ່ປູ່ແຕ່ຍ່າມາເອີ້ນປູ່ຕາ ກໍມີເຫຼົ້າມາສົມທົບ 28 ໄຫ ໄກ່ 104 ໂຕ. ຮີດຄອງປະເພນີນີ້ຈັດຂຶ້ນຄູ່ປີເນາະ. ຮີດຄອງໂຕນີ້ຈັດມາແຕ່ ຕັ້ງແຕ່ສະໄໝແຕ່ປູ່ແຕ່ຍ່າພຸ້ນແຫຼະ ຂອງຊົນເຜົ່າໂຢຍຂອງພວກເຮົານີ້ເນາະ. ເຜົ່າໂຢຍ ຮີດຄອງໂຢຍ. ຂອບໃຈຫຼາຍໆ ຂອບໃຈ ຂອບໃຈ. ທ່ານຜູ້ຊົມ ອັນນັ້ນກໍເປັນຄຳສຳພາດເນາະ ຂອງຜູ້ເຖົ້າຜູ້ແກ່ທີ່ເພິ່ນຮູ້ຮີດຮູ້ຄອງເນາະ ແລ້ວກໍຄືໃນປີນີ້ນີ້ ເພິ່ນຈະຕົກ ລັກສະນະແບບຕົກເປັນຄົວເຮືອນເນາະ ຄືໄກ່ນີ້ຈະແມ່ນຄົວເຮືອນລະໜຶ່ງໂຕເນາະທ່ານຜູ້ຊົມ ເພື່ອມາປະກອບ. ແຕ່ວ່າໄກ່ນັ້ນກະເອົາມາເຮັດພິທີແລ້ວກະແມ່ນຈະໄດ້ເປັນອາຫານລ້ຽງຄົນທີ່ມາຮ່ວມງານໃນງານນີ້ຄືເກົ່າເນາະ. ສຳລັບເຫຼົ້າໄຫນີ້ກະທັງເບິດໃນປີນີ້ຈະມີຢູ່ 28 ໄຫເນາະ ກັບໄກ່ນີ້ປະມານ 104 ໂຕເນາະທ່ານຜູ້ຊົມ. ອັນນີ້ຄືເປັນອາຫານກະແມ່ນເນາະ ເປັນອາຫານການກິນທີ່ມາເພື່ອສ້າງຄວາມສາມັກຄີພາຍໃນບ້ານປີລະຄັ້ງເນາະ. ຄັນຊິເວົ້າແນວໜຶ່ງກະເປັນບຸນໃຫຍ່ຂອງບ້ານກະແມ່ນເນາະທ່ານຜູ້ຊົມເນາະ. ແຕ່ວ່າມັນຈະເປັນລັກສະນະແບບຮີດຄອງປະເພນີຂອງຊົນເຜົ່າໂຢຍທີ່ສືບທອດກັນມາຕັ້ງແຕ່ບັນພະບຸລຸດຈົນມາເຖິງປັດຈຸບັນຮອດເຊັ່ນລູກເຊັ່ນຫຼານ ເພື່ອໃຫ້ໄດ້ສືບທອດຕໍ່ໄປ ບູຊາບຸນຄຸນເຈົ້າປ່າເຈົ້າເຂົາ ແມ່ນ້ຳລຳຫ້ວຍທີ່ພວກເຮົາໄດ້ຊົມໃຊ້ ໄດ້ຕັດໄດ້ຖາງ ທຳມາຫາກິນ ຫຼໍ່ລ້ຽງວິຖີຊີວິດຂອງຊາວບ້ານຢູ່ໃນບ້ານສ້າງກຸງບອນແຫ່ງນີ້ເນາະທ່ານຜູ້ຊົມ. ດຽວຕິດຕາມເບິ່ງນຳກັນວ່າພິທີຕໍ່ໄປເພິ່ນຈະເຮັດຫຍັງແດ່. ດຽວຕິດຕາມເບິ່ງນຳກັນ. ນ້ຳທີ່ພວກເຮົາໄປເອົາຢູ່ໃນຫ້ວຍເນາະ ຊື່ວ່າຫ້ວຍສະແງວແມ່ນບໍ່? ຫ້ວຍທະແງວ ຫ້ວຍທະແງວເນາະທ່ານຜູ້ຊົມ. ເຊິ່ງນ້ຳນີ້ນີ້ເພິ່ນຈະເອົາມາໃສ່ກັບເຫຼົ້າໄຫເນາະ ເພາະວ່າຢູ່ນີ້ຫັ້ນນະ ເພິ່ນຈະກິນນ້ຳຫ້ວຍເນາະ ແລ້ວກະນ້ຳຫ້ວຍນີ້ນີ້ເພິ່ນເອົາມາໃສ່ເຫຼົ້າໄຫເພື່ອຈະເຮັດໃນພິທີນີ້ແຫຼະເນາະທ່ານຜູ້ຊົມເນາະ. ເຮົາຖ້າເບິ່ງວ່າພິທີກຳຂອງເພິ່ນ ຂັ້ນຕອນໃນການຈັດຕັ້ງປະຕິບັດລ້ຽງແສງຂອງຊົນເຜົ່າໂຢຍເຮົານີ້ຊິເປັນແນວໃດເນາະ. ກ່ຽວກັບແຈ້ງການອັນເລື່ອງໄກ່ເລື່ອງເຫຼົ້າເນາະ ອັນນີ້ກະຂໍອະນຸຍາດນຳພໍ່ແມ່ອ້າຍນ້ອງເນາະ ຊິໄດ້ອັນນັ້ນຕົວຈິງເນາະ ວັດຖຸຕົວຈິງທີ່ໄດ້ມາຮ່ວມໃນງານລ້ຽງແສງເຂົາເອີ້ນນະເນາະ. ກະເນາະ ກະເວົ້າຢ່າງໜຶ່ງກະລ້ຽງທີ່ບ້ານມະເຫສັກ ຫຼັກຄູນບ້ານເມືອງເຮົາຫັ້ນແຫຼະເນາະ. ອັນນີ້ແຕ່ລະປີກະເຮັດມາເນາະ ແຕ່ປີນີ້ຂ້າພະເຈົ້າເອງກໍຂໍເອົາລາຍລະອຽດໜ້ອຍໜຶ່ງເນາະ ເພື່ອວ່າຢາກໃຫ້ວ່າແຕ່ລະຄອບຄົວນີ້ຈິງໃຈປະກອບສ່ວນບໍ່ ຫຼື ເຫຼົ້າແມ່ນເຫຼົ້າໄດ້ມາຈາກໜ່ວຍ 3 ກັບໜ່ວຍ 5 ຍັງມີກິນກັບບັນດານີ້ເນາະ. ທ້າຍນີ້ກໍໃຫ້ ທຸກທ່ານກໍມີສຸຂະພາບເຂັ້ມແຂງ ກິນເຂົ້າສາມັກຄີມື້ນີ້ນຳປູ່ນຳຕາເຮົານີ້ກະໃຫ້ສຸຂະພາບແຂງແຮງເນາະ ໄດ້ເຮັດເຂົ້ານາໃຫ້ໄດ້ຫຼາຍໆເນາະ ປີນີ້ຫຍ້າຖ້ວມໂພດ ປີນີ້ແຂກກໍໄດ້ ເບິ່ງນຳແມ່ງາມງະຢູ່ນີ້ຄືເຂົາຄວາຍ ກຳລັງຊິເລີ່ມແລ້ວແມ່ນບໍ່ນີ້ ພິທີການ ເລີ່ມຖວາຍແລ້ວນີ້ ກຳລັງຈະເລີ່ມແລ້ວເນາະທ່ານຜູ້ຊົມ ເລີ່ມຖວາຍ ເລີ່ມຖວາຍ ເຊິ່ງການ ຕາເຮົາ ເຊິ່ງການຖວາຍນີ້ຈະມີເຂົ້າຕົ້ມມັດເນາະ ມີເຂົ້າຕົ້ມ ທີ່ເຮັດດ້ວຍເຂົ້າໜຽວ ແລ້ວກະໄກ່ລາດເນາະ ກັບແກງ ມີຄົບນະ ເຫຼົ້າໄຫເນາະ ທີ່ສິ່ງທີ່ຂາດບໍ່ໄດ້ນະເນາະ ດຽວຕິດຕາມຂັ້ນຕອນ ປະບໍ່ໄດ້ ເຫຼົ້າໄຫນີ້ຂອງປະເພນີເຮົາປະບໍ່ໄດ້ ແຕ່ປູ່ແຕ່ຍ່າ ແຕ່ປູ່ມາພຸ້ນແຫຼະ ທ່ານຜູ້ຊົມສັງເກດເຫັນບໍ່ວ່າ ໃນການກິນເຫຼົ້າໄຫຂອງຊົນເຜົ່າໂຢຍບ້ານສ້າງກຸງບອນນີ້ເນາະ ສິ່ງທີ່ໄດ້ດັ້ງເດີມທີ່ສຸດກໍຄືສະເໜງເນາະ ເພິ່ນເອີ້ນສະເໜງເຂົາຄວາຍເນາະ ເຍີງມາເບິ່ງວ່າ ສະເໜງເຂົາຄວາຍນີ້ເນາະ ໂຕນີ້ບໍ່ເອົາມາ ເປັນອຸປະກອນຍິ້ນເຫຼົ້າໄຫ ທີ່ວ່າໄດ້ເຮັດມາຕັ້ງແຕ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າ ສືບທອດກັນມາຈົນຮອດລູກຮອດຫຼານຍັງມີຢູ່ທ່ານຜູ້ຊົມ ຢູ່ບ້ານສ້າງປຸງບອນເນາະ ສະເໜງເນາະທ່ານຜູ້ຊົມ ອັນນີ້ຄືການເປີດເຫຼົ້າໄຫແລກ ຕ້ອງແມ່ນການນຳຂອງບ້ານເນາະ ຝາກຄວາມຄິດຮອດຄິດເຖິງກັບຊາວໂຢຍບ້ານນັ້ນ ອາກາດອຳນວຍ ອາກາດອຳນວຍເຮົາແດ່ເດີ ອັນນີ້ງານລ້ຽງແຊງແລ້ວນີ້ເດີ ໂຕໄດ້ໃຫ້ໂຕຊື້ມາ ຄືຊິຈື່ ຫຼາຍຄົນຈື່ຢູ່ດອກໃນບ້ານວົງນີ້ ແຕ່ກໍຍັງລືມ ອັນນີ້ຄືເປັນ ອັນນີ້ຄືເປັນຄວາມສາມັກຄີຂອງພີ່ນ້ອງຊົນເຜົ່າໂຢຍຢູ່ທາງ ສປປ ລາວ ຂອງພວກເຮົາເນາະ ໂດຍສະເພາະແມ່ນພີ່ນ້ອງຊົນເຜົ່າໂຢຍ ບ້ານສ້າງກຸງບອນເນາະທ່ານຜູ້ຊົມເນາະ ຖ້າວ່າພີ່ນ້ອງຢູ່ທາງຝັ່ງໄທເນາະ ທາງສະກົນນະຄອນ ຫຼືວ່າອາກາດອຳນວຍທີ່ເພິ່ນເຄີຍໄປມາຫາສູ່ກັນກະຢາກໃຫ້ຮັກແພງກັນ ເປັນໝັ້ນເປັນແກ່ນ ເປັນອ້າຍເປັນນ້ອງຕະຫຼອດໄປເນາະທ່ານຜູ້ຊົມເນາະ. ບໍ່ ບໍ່ ເຊີນ ເຊີນ ໂຢຍບ້ານນາທິນ ເຊີນໂຢຍບ້ານນາທິນມາກິນນະ ເບິ່ງ ນ້ຳ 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 ເອົາຂຶ້ນນະ ເອົາຂຶ້ນນະ ມັນຈຶ່ງຖືກ ເຈາະນ້ຳ ນີ້ ເວລາຖ້າພິທີເຮັດສຳຄັນແລ້ວຈຸກໄປເລີຍ ເອົາ ເຂົ້າມາ ເຂົ້າມາ ລົງ ເຮີ້ຍ ນັ່ງ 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 ນ້ຳ ນ້ຳດີ ບ້ານເຊື້ອໄດ້ກິນແລ້ວເດີນ ຄວາຍ ໄດ້ດົກໄດ້ກິນຄວາຍ ກິນໄດ້ ຄວາຍເລີຍບັດນີ້ ຕອນນີ້ກະກຳລັງພິທີເອີ້ນໃສ່ຜີບັນພະບຸລຸດ ຜີບ້ານຜີເມືອງເນາະ ເຊິ່ງສະຖານທີ່ທີ່ເພິ່ນຈັດນີ້ກະຈະຢູ່ທີ່ປ່າສັກສິດເນາະທ່ານຜູ້ຊົມ. ເອົາຊິລຽບພະຄາດ ເອົາໄປຕ້ອນຄວາຍຫັ້ນຫຼາຍໆຫັ້ນ ໄປເຂົ້າໃກ້ບໍ່ໄດ້ຫັ້ນ ທາງໃຕ້ທາງເໜືອຮອດພຸ້ນ ແກວ່ງທາງໃຕ້ທາງເໜືອໂລດ ໄປທາງພຸ້ນທາງໃຕ້ພຸ້ນອີກ ແກວ່ງທາງລ່າງພຸ້ນອີກ ແລ້ວ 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 ກຳລັງລົງ ເອົານ້ຳໄປກິນກ່ອນ ເອົານ້ຳແມ່ ເຢັນອອກໄປຫັ້ນແລ້ວ ຮອດຫຼັງເພິ່ນນັ້ນ ຮອດຫຼັງ ຮອດຫຼັງແທ້ໆ ເນາະ ບັດນີ້ກະເພິ່ນຈະໄດ້ເອົາເຂົ້າຕົ້ມ ແລ້ວກະໄກ່ເນາະ ທີ່ວ່າຈະມາຂອບເອີ້ນຊະອີກບາດໜຶ່ງເນາະທ່ານຜູ້ຊົມ. ຍາຍມ້ຽນໄປເຮົາອັນນີ້ແລ້ວຈັ່ງໄຕ່ໄປ ໄຕ່ໄປເລີຍ ໄຕ່ຂຶ້ນ ໄຕ່ໄປເລີຍ. ເນາະ ບັດນີ້ກໍຈະເປັນອີກໜຶ່ງພິທີກຳເນາະ ເຊິ່ງວ່າເພິ່ນຈະພາກັນໄຕ້ທຽນເນາະທ່ານຜູ້ຊົມ ເພິ່ນຈະພາກັນໄຕ້ທຽນຫຼາຍໆເນາະ ອັນນີ້ດຽວຈະຖາມຄວາມໝາຍນຳເພິ່ນເນາະ ຕົວນີ້ນີ້ ອັນໄຕ້ທຽນຫຼາຍໆນີ້ເພື່ອຫຍັງ? ຄວາມໝາຍຂອງມັນ ເພື່ອຄວາມໝາຍເບາະ ເພື່ອວ່າໄຕ້ບູຊາປູ່ຕາຍານາຍອັນນີ້ ເພາະວ່າເວົ້ານຳເພື່ອນແລ້ວວ່າ ຮີດໂຢຍແລ້ວເວົ້າວ່າ ເຮີ້ຍ ເພິ່ງເຂົ້າພູເຂົ້າຜາ ເຂົ້າລາຍ ເຂົ້າດ່ານ ເພິ່ນປົກປັກຮັກສາ. ຄວາມໝາຍແນວນັ້ນໄດ໋. ໂດຍ ກໍຄືວ່າແບບໄດ້ບູຊາຫັ້ນນະທ່ານຜູ້ຊົມ ເພາະວ່າເຮົາມັນເຂົ້າປ່າເຂົ້າດົງຫຼາຍເນາະ ຂຶ້ນພູຂຶ້ນຜາເພິ່ນລະ ໄຕ້ທຽນນີ້ເພື່ອວ່າບູຊາເພິ່ນ ໃຫ້ເພິ່ນປົກປັກຮັກສາຄົນໃນບ້ານຊົນເຜົ່າໂຢຍຂອງພວກເຮົາທີ່ໄປຫາຢູ່ຫາກິນ ໃຫ້ມີຄວາມປອດໄພຫັ້ນນະ. ທຽນນີ້ເອົາມາແຕ່ລະເຮືອນເນາະ. ບໍ່ ທຽນນີ້ໄດ້ເປັນຂອງອັນນັ້ນ ລວມເອົາມາວ່າຊັ້ນຊະ ແຕ່ວ່າບູຊາເອົານຳ ຢູ່ວັດເນາະ ບູຊາຢູ່ວັດ. ປູ່ຕາກັນນີ້ແຫຼະ ມື້ນີ້ຮອດມື້ຮອດຍາມແລ້ວໄດ໋ ຍາມນີ້ແຫຼະ. ເບິ່ງແຍງລູກຫຼານ ຖ້າວ່າຮອດກໍໄດ້ບັກໄປຄົນໄດ້ຕໍ່ໄປ ມີລູກຫຼານໄດ້ໃກ້ໆກັນເບິ່ງ ຄົນໃຫ້ຕົກຕາມລະດູປີເດືອນເລີຍ. ອັນນີ້ຢາກຕົກເດືອນຍັງໄງກໍຕົກບໍ່ໄດ້ ໄດ້ຫ້າມເພິ່ນນະ ເອົາການກໍຮັກສາເຂົາໄດ້. ຕົວນີ້ຈະເປັນຫວ່ານເຂົ້າຕົ້ມນະທ່ານຜູ້ຊົມ ເພິ່ນຈະຫວ່ານເຂົ້າຕົ້ມ ເຂົ້າຕົ້ມເພິ່ນຈະຫວ່ານເນາະ ຕົວນີ້ຕ້ອງຄື ກໍເປັນອີກຮີດຄອງໜຶ່ງເນາະທີ່ເພິ່ນເຮັດເນາະ ຫວ່ານເຂົ້າຕົ້ມເນາະ ມີຄວາມສຸກຂະໜາດ ຫວ່ານເຂົ້າຕົ້ມນີ້ກໍໄດ້. ບັນຍາກາດຊ່ວງນີ້ຖືວ່າໃກ້ຈະສຳເລັດພິທີແລ້ວເນາະທ່ານຜູ້ຊົມ. ແຕ່ວ່າບົ່ງບອກເຖິງຄວາມອຸດົມສົມບູນນະນະ ທັງເຂົ້ານ້ຳຊ້ຳປາ ອາຫານການກິນຂອງແຕ່ລະປີ ກໍຊິມີຄວາມຄຶກຄື້ນເນາະ. ກໍຖືວ່າໃກ້ຈະສຳເລັດທາງດ້ານພິທີກຳເນາະ ຕໍ່ໄປກໍຈະມີການແຂ່ງເຫຼົ້າກັນລະຫວ່າງສອງຝ່າຍເນາະ ຕາມທີ່ບ່າວແຕ່ຄຳໄດ້ຮັບຮູ້ນີ້ ຈະເປັນການແຂ່ງຂັນກັນກິນເຫຼົ້າເນາະ ໂດຍສະເພາະແມ່ນເຫຼົ້າໄຫ ລະຫວ່າງ ເພິ່ນຈະວ່າຜີກັບຄົນ ລັກສະນະແບບນີ້ນະ ທຸກປີເນາະ ເພິ່ນຈະມີການແຂ່ງດູດເຫຼົ້າໄຫ. ກະຖ້າເບິ່ງວ່າປີນີ້ລະຫວ່າງຜີກັບຄົນໃຜຊິຊະນະເນາະທ່ານຜູ້ຊົມເນາະ ດຽວຕິດຕາມເບິ່ງນຳກັນ. ປີນີ້ຄິດວ່າຜີກັບຄົນແຂ່ງເຫຼົ້າໄຫໃຜຊິຊະນະ? ຄົນ. ຄົນເນາະ. ຄົນໜຶ່ງຫາງສຽງເນາະ. ແປ້ງ ຜີກັບຄົນໃຜຊິຊະນະດູດເຫຼົ້າໄຫປີນີ້? ບໍ່ຮູ້. ໂອ້ ຄຳຕອບງ່າຍໆ ບໍ່ຮູ້. ຖາມແດ່ ປີນີ້ແຂ່ງດູດເຫຼົ້າໄຫນີ້ ຜີກັບຄົນຄິດວ່າໃຜຊິຊະນະ? ບໍ່ແພ້ຄົນເນາະປີນີ້ ບໍ່ແພ້ຄົນເນາະປີນີ້ເນາະ. ເອົ້າ ຖືວ່າຫາງສຽງຄົນຫຼາຍແລ້ວເນາະ. ດຽວເຮົາໄປເບິ່ງເພິ່ນດູດເຫຼົ້າໄຫກັນທ່ານຜູ້ຊົມ. ນີ້ດູດເຫຼົ້າໄຫນີ້ ຍັງບໍ່ທັນໄດ້ແຂ່ງຕິນີ້? ຍັງ ຍັງເນາະ. ຍັງ. ດຽວເຮົາຈະລຸ້ນໄປນຳກັນວ່າລະຫວ່າງຝ່າຍຜີກັບຄົນ ໃຜຊິຊະນະເນາະທ່ານຜູ້ຊົມເນາະ. ຕິດຕາມເບິ່ງນຳກັນ. ນີ້ກິນໄກ່ລ້ຽງດູກິນ. ເປັນຈັ່ງໃດຄວາມຮູ້ສຶກທີ່ໄດ້ມາຮ່ວມພິທີກຳກັບຊົນເຜົ່າໂຢຍບ້ານສ້າງແດ່? ມັນກະອີງຕາມໃຊ້ປະເພນີເຮົາເນາະ ເພາະວ່າໃນບ້ານນາທິນ ຢູ່ບ້ານນາທິນນະ ທາງເຮົາກໍມາເຮັດນາແຖວນີ້ຫັ້ນນະ. ແລ້ວມາເຮັດນາຢູ່ແຕ່ພີ້ ແລ້ວກໍຕ້ອງໄດ້ມາ. ອໍ ຖືວ່າຜູ້ໃດມີດິນດອນຕອນຫຍ້າຢູ່ພີ້ຕ້ອງໄດ້ມາ. ມີດິນດອນຫຍ້າຢູ່ແຖວເຂດບ້ານສ້າງປຸກບອນ ແລ້ວກໍເພິ່ນກໍເຮັດຄືແຖວບ້ານສ້າງປຸກບອນນີ້. ອໍ ໂດຍໆ ຄູ່ ປີ ຄູ່ປີ. ຂອບໃຈ ຂອບໃຈ. ຄົນບ້ານເຮົາບໍ່? ໂດຍ. ຄິດວ່າແຂ່ງເຫຼົ້າໄຫປີນີ້ ຜີກັບຄົນ ຄິດວ່າໃຜຊິຊະນະ? ຄົນເລີຍຊະນະ. ຄົນ ເພາະຄົນມາແຮງເນາະ ຄົນຊະນະເພິ່ນວ່າ ຫຼາຍຄົນລະ. ໄປບໍ່ ແຂ່ງເຫຼົ້າໄຫກັບອ້າຍ? ເອົາ ກີບເບິດໃດ. ໄດ້ເຂົ້າຕົ້ມບໍ່? ໄດ້ຫຼາຍບໍ່? ໄດ້ຈັກອັນ? ຫຼາຍອັນ. ໄດ້ເຂົ້າຕົ້ມຈັກອັນ? ເອົາລະແມ່ ໄດ້ສອງອັນ. ໄດ້ຫຼາຍອັນ. ນີ້ກະຄືຈະເປັນ ເຂົາເອີ້ນວ່າໜໍ່ແໜງຂອງຊົນເຜົ່າໂຢຍຂອງພວກເຮົາເນາະ ທີ່ວ່າເພິ່ນພາມາຮ່ວມໃນງານພິທີແບບຊີ້ນີ້ ກະຈຸດດີກະຄືເຮັດໃຫ້ລູກຫຼານທີ່ເກີດໃໝ່ໃຫຍ່ລຸ້ນຫັ້ນນະ ໄດ້ເຫັນກ່ຽວກັບຮີດຄອງປະເພນີ ແລ້ວເຂົາເຈົ້າຈະເກີດຄວາມສົນໃຈ ແລ້ວກະມີຄວາມຊົງຈຳດີໆ ກ່ຽວກັບພິທີການນະທ່ານຜູ້ຊົມເນາະ. ຖ້າວ່າເຮົາບໍ່ເອົາລຸ້ນນ້ອຍໆແບບຊີ້ມາຫັ້ນນະ ຕໍ່ໄປນີ້ເພິ່ນກະຊິບໍ່ຮູ້ຫຍັງເລີຍເນາະ ກະຊິບໍ່ມີຜູ້ສືບທອດ ຮີດຄອງປະເພນີຫັ້ນນະ. ກະຈຸດດີຂອງການທີ່ພາເດັກໆມາເບິ່ງນີ້ກະຈະມີຈຸດດີແບບຊີ້ເນາະທ່ານຜູ້ຊົມ. ເນາະ ຖືວ່າເລີ່ມຄຶກຄື້ນແລ້ວ ການແຂ່ງຂັນໃກ້ຈະເຂົ້າມາຄຶກຄື້ນຂຶ້ນແລ້ວເນາະ. ບາດນີ້ຊາວໜຸ່ມທາງຜູ້ຍິງກະໄດ້ດູດເຫຼົ້າໄຫເນາະ ບາດນີ້ເນາະ. ໂອ້ຍ ເປັນເລີຍ. ບໍ່ເດົາກິນແລ້ວ ຈັບແອວເລີຍ ມັນເດົາຫັ້ນໝົດໃດ ເດົາໄຫ້ ຂ້ອຍກໍເດົາໄຫ້ເນາະ ເຮັດ ໂອ້ ສາມເອງເລີຍ ສອງ. ບາດນີ້ກໍໄດ້ເວລາທີ່ຈະຕ້ອງຮັບປະທານອາຫານທ່ຽງເນາະ. ທຸກຄົນກໍຕ້ອງໄດ້ເອົາຖ້ວຍມາ. ຂອບໄປໄດ້ກັນເລີຍ ຖາມມາຄືກັນເດ້ ບໍ່ເຊື່ອ. ນີ້ປະຖ້ວຍ ຍັບອອກ ເພິ່ນຍັບ ເພິ່ນເຕັມ ເອົາເພິ່ນເອີຍ. ເອົາເພິ່ນ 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 ລ້ຽງແຂກ ລ້ຽງຜີ ພໍແລ້ວນີ້ ເອົານີ້ ຍັງເອົານີ້ ຖ້ວຍ ເຮືອນລະຖ້ວຍບໍ່? ເຮືອນລະຖ້ວຍເນາະ. ຜູ້ມີໄກ່ແລ້ວ ເຫຼົ້າໄຫ ຜູ້ມີໄກ່ແລ້ວຕ້ອງມີຖ້ວຍ. ຜູ້ມີໄກ່ກໍຕ້ອງມີຖ້ວຍ ມີເຫຼົ້າກໍຖ້ວຍ ໄດ້ຖ້ວຍໜຶ່ງ. ແລ້ວເອົາໄປກິນແນວໃດບາດນີ້? ເອົາກິນນັ້ນ ກິນກາວລວມດຽວ ລວມດຽວ ໄປລວມດຽວ ແຕ່ລະໜ່ວຍບໍ່? ແບ່ງແຕ່ລະໜ່ວຍບໍ່? ບໍ່ແມ່ນໜ່ວຍ ກິນສາມັກຄີ ສາມັກຄີ ຈຸ້ມໃຜຈຸ້ມມັນ ລູກຫຼານ. ເຮີ້ຍ ຈະກິນໜ່ວຍດຽວກໍໄດ້. ບໍ່ຕ້ອງລອ ພີ່ ມຶງເອົາມາຕັ້ງທີດຽວເວີຍ. ອັນນີ້ເພິ່ນກຳລັງຈະເອົາຂອງກິນເນາະ. ແປ້ງຖ້ວຍຕົວໃດ? ຖ້ວຍເຈົ້າຢູ່ໃສ? ບໍ່ແມ່ນ ບໍ່ແມ່ນ ຜູ້ຢູ່ໄກ ຜູ້ຢູ່ໄກຢຽບເອົາລະບໍ່? ເກືອບຖືກຢຽບແລ້ວ. ໃສ ເບິ່ງດູ ກິນຈັກຄົນອັນນີ້? ຮະ? ບໍ່ຈັກ. ເອົາ ຫາຖ້ວຍຕົວເອງໃຫ້ເຫັນເດີ. ໄດ້ເວລາ ເອົາ ເບິ່ງເດີ ເບິ່ງຖ້ວຍແດ່ເດີ. ເອົາເລີຍ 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 ເຖົ້າແກ່ຍັງເງິນ ໄດ້ເວລາທີ່ຈະຕ້ອງໄດ້ກິນເຂົ້າສາມັກຄີເນາະ ບັດນີ້ເນາະ ເພາະວ່າຂອງຢູ່ຂອງກິນເພິ່ນກະເຮັດແລ້ວແລ້ວຫັ້ນນະ ແລ້ວກະເປັນພາເຂົ້າ ພາເຂົ້າງ່າຍທີ່ແຊບທີ່ສຸດແຫຼະ ເບິ່ງຊົງເນາະ ເພາະວ່າງ່າຍໂດແຮງ. ມານະ ມານະ ຈັກຄົນພາອັນນີ້ເຮີ? ມາໂລດ ມາໂລດ. ກິນເຂົ້າກັບນ້ອງແປ້ງ ນ້ອງ ບໍ່ປາກບໍ່ຕີງເລີຍ. ໃຜປອມກໍດີ ຢາກເຂົ້າແຮງແລ້ວນະ. ໂຊເຟສນະ ຢ້ານ FC ຢາກໄດ້ເຟສນະນະ ເພາະວ່າເຮົາຈະບໍ່ພິມ ດຽວໃຫ້ນ້ອງເພິ່ນໂຊຜ່ານກ້ອງເລີຍ. ໄກ່ ກິນໄກ່ ພາເຂົ້າງ່າຍເນາະ. ໂອ້ ໂຕໄກ່ ຄືບໍ່ມີໂປຣໄຟລ໌ເລີຍ. ເຟສນ້ອງເພິ່ນເນາະ FC ໄປແອັດເອົາ. ຕົ້ມໄກ່ ຕົວໄກ່ເພິ່ນເນາະ. ເຂົ້າງ່າຍ ຢູ່ກາງປ່າກາງດົງເລີຍເນາະ ກັບທີມງານ ມີແຕ່ອ້າຍນ້ອງປ້ອງປາຍ ຢູ່ໃນບ້ານນີ້ແຫຼະທ່ານຜູ້ຊົມ. ກິນເຂົ້າງ່າຍນຳກັນ. ຈັບອອກມານະ ຍາມກິນເຂົ້າແລ້ວເນາະ ບັດນີ້ກິນເຂົ້າທ່ຽງ. ນີ້ ໂຊນີ້ ໂຊນນີ້ ຫຼັງຈາກເສັດສິ້ນພິທີທຸກຢ່າງ ໄກ່ທີ່ທຸກຄົວເຮືອນໄດ້ນຳມາຢູ່ໃນງານແຫ່ງນີ້ ເພິ່ນກໍຈະເອົາມາຕົ້ມ ມາແກງ ມາຊົ່ວເນາະທ່ານຜູ້ຊົມ ແລ້ວກໍມາແຈກຢາຍກັນ ກິນເຂົ້າສາມັກຄີຢູ່ປ່າທີ່ບ່ອນເພິ່ນທຳພິທີນີ້ແຫຼະເນາະທ່ານຜູ້ຊົມເນາະ. ຕາມ ຮີດຄອງເພິ່ນວ່າຊິມີການ ກ່ອນຈະເສັງເຫຼົ້າເນາະ ກໍຈະມີຜູ້ສຳມະຂ້າງ ໂດຍແບບການສົມມຸດ ການສົມມຸດໂດຍເອົາກ້ອນຫີນເນາະ ເອົາກ້ອນຫີນເນາະ ມາສັບມາຂ້າງ ແລ້ວກໍຈະມີຄົນທີ່ວ່າຖາງໄຮ່ເນາະ ການລະຫຼິ້ນ ການລະຫຼິ້ນນະ ຄືມາຂ້າງນີ້ມັນເປັນເຄື່ອງຫຼິ້ນຊະນິດໜຶ່ງຂອງອັນນ່າ ຊົນນະບົດເນາະ ທີ່ເພິ່ນໄດ້ເຮັດເປັນມາຂ້າງ ເປັນການລະຫຼິ້ນຫັ້ນນະ ເປັນການລະຫຼິ້ນຂອງເດັກນ້ອຍ ແລ້ວກໍຈະມີການຖາງໄຮ່ ກໍມັນເປັນເວົ້າເລື່ອງການທຳມາຫາກິນ ເວົ້າເລື່ອງການ ພື້ນທີ່ເພິ່ນເຮັດໄວ້ເພື່ອປູກເຂົ້າ ອັນນັ້ນເນາະ ເພາະວ່າມັນເປັນອາຊີບແບບດັ້ງເດີມ ແຕ່ວ່າໃນຍຸກປັດຈຸບັນນີ້ກໍຈະເປັນການເຮັດນາໝົດແລ້ວເນາະ. ນີ້ຄືຮີດຄອງປະເພນີເນາະ ຫຼັງຈາກທີ່ເພິ່ນເຮັດພິທີກຳການສຳມະຂ້າງກັບຖາງໄຮ່ແລ້ວລຽບຮ້ອຍແລ້ວ ເພິ່ນຈະມີການເສັງເຫຼົ້າໄຫກັນລະຫວ່າງສອງຝ່າຍ ກໍຄືຝ່າຍໜຶ່ງຕ້ອງຖືຕົວເອງວ່າເປັນຝ່າຍຜີເນາະ ຜີບັນພະບຸລຸດ ແລະ ອີກຝ່າຍໜຶ່ງຄືເປັນຄົນ ຫຼືວ່າເປັນລູກຫຼານເນາະ ໄປເບິ່ງວ່າ ໄປສ່ຽງເບິ່ງວ່າ ຖ້າວ່າຜູ້ໃດຊະນະເນາະ ກິນໄດ້ໜ້ອຍໄດ້ຫຼາຍຫັ້ນນະ. ຖ້າວ່າຝ່າຍຄົນຊະນະ ຕາມຄວາມເຊື່ອກໍຄືຈະເຮັດໃຫ້ເຄື່ອງປູກຂອງຝັງຫັ້ນມີຄວາມອຸດົມສົມບູນ. ຖ້າວ່າຝ່າຍຜີເນາະຊະນະ ນັ້ນກໍຈະເຮັດໃຫ້ ຕາມຄວາມເຊື່ອກໍຄື ຈະເຮັດໃຫ້ມີການເຈັບໄຂ້ໄດ້ປ່ວຍ ຫຼືວ່າປະມານນີ້ນະທ່ານຜູ້ຊົມ. ກໍຄົນແທ້ ເຂົາວ່ານັກເວົ້າ ເຮົາກໍຢູ່ດີມີແຮງ ແທ້ ເລືອກເອົາ ເວົ້າຄວາມຈິງເລີຍ. ຄັນຄົນເຮົາຊະນະ ຄືວ່າປີນັ້ນເຮົາຢູ່ດີມີແຮງ. ຄັນວ່າຜີຊະນະ ເຮົາບໍ່ແພ້ເພື່ອນ ເຮົາບໍ່ແພ້ເພື່ອນເນາະ. ແມ່ນ ຂ້ອຍເປັນຜູ້ເວົ້າ. ເອົາ ຕົວນັ້ນໃສ່ແຂ່ງຂັນເພື່ອນ ແຂ່ງເຫຼົ້າເນາະ ວິທີແຂ່ງເຫຼົ້າມັນຕ້ອງເປັນແບບນັ້ນ. ຄົນກິນກ່ອນບໍ່ ຈັ່ງວ່າຫັ້ນນະ. ຕົວນີ້ຝ່າຍຫຍັງນີ້? ຝ່າຍຄົນບໍ່? ລ້າງປາກລ້າງຄໍ. ລ້າງປາກລ້າງຄໍແລ້ວຈັ່ງເສັງ. ຍັງບໍ່ທັນໄດ້ເສັງເນາະ. ອ້າວ ມາແລ້ວ ລ້າງປາກລ້າງຄໍ. ເລີ່ມແລ້ວບໍ່ນີ້ຫາ? ເລີ່ມແລ້ວ. ຈັກຄົນຕໍ່ຝ່າຍໜຶ່ງ? ຝ່າຍໜຶ່ງກໍ ຝ່າຍໜຶ່ງຫົກ ຫົກຄົນ. ຝ່າຍໜຶ່ງຫົກ ເຂົ້າເທື່ອສາມ. ທາງນີ້ຫົກ ທາງນັ້ນຫົກ. ແຕ່ວ່າຄັນວ່າຜີຊະນະແລ້ວ ບ້ານເມືອງເຮົາບໍ່ຢູ່ເຢັນເປັນສຸກ ແຕ່ວ່າມີເຈັບມີໄຂ້. ຄັນວ່າຄົນຊະນະກໍຖືວ່າບໍ່ເຈັບບໍ່ໄຂ້ ແຕ່ວ່າກິນເຕັມທີ່ທຸກຄົນ. ນີ້ຄືຮີດຄອງປະເພນີທ່ານຜູ້ຊົມ. ນີ້ຈະເປັນການແຂ່ງຂັນວັດວ່າໃນປີຕໍ່ໄປຊິຢູ່ເຢັນເປັນສຸກ ຫຼືຊິມີເຈັບມີໄຂ້ເນາະ. ຖ້າວ່າຝ່າຍຄົນຊະນະ ຄືຈະຢູ່ດີມີແຮງ ຜົນຜະລິດກໍຈະມີອຸດົມສົມບູນເນາະ. ແບ່ງກັນຄົນລະຫົກຄົນ ຝ່າຍລະຫົກເນາະທ່ານຜູ້ຊົມ. ແມ່ນບໍ່ເຮັດດິນໄດ້ ເຮັດແບບຊະນະ ຜູ້ໜຶ່ງແລ້ວບໍ່ໃຫ້ມັນສົ່ງເລີຍ ແມ່ນບໍ່ຊະນະ ແມ່ນວ່າເຮົາບໍ່ຢູ່ດີມີແຮງ ບໍ່ໃຫ້ລຸດຊ່ອງນີ້ ຜູ້ໜຶ່ງຈະບອກຜູ້ໜຶ່ງ ໄປນະ ເອົາໜ້າປະກັນຊ່ອງນີ້. ຄັນທີມແພ້ລະຄົນ ໄດ້ສີ່ນີ້ ປະມານສີ່ນີ້. ນີ້ກໍເປັນການແຂ່ງເຫຼົ້າເນາະ ເຊິ່ງວ່າເພິ່ນຈະນັບຕາມສະເໜ່ງທີ່ເພິ່ນຮ່າຍໃສ່ເນາະ. ດູດ ທຸກຄົນດູດ ດູດແລ້ວລະ ສາມເຫຼັ້ມສາມອົມເດີ. ຂໍໃຫ້ຂໍຄົນເລີຍ. ໂອ້ ໄອ້ລັດແທ້ນະ. ໂອ້ຍ ລະດັບຫ້າ ຫ້າ ບໍ່ໄປຊ່ວຍລະຫ້າ ຫ້ານະ ບໍ່ຢ້ານລະຫ້າ ໂອ້ໂຫ ຫົກ ບໍ່ໄດ້ລະໄດ. ບໍ່ວ່າດອກເຮີ້ຍ ຫ້າແລ້ວ ຫົກ ຫົກ ໂອເຄເນາະ ເຈົ້າຖືວ່າເຈົ້າເກັ່ງແລ້ວ ອັນນີ້ ຫົກ ເຈົ້າຊິບໍ່ຫົກພຸ້ນແລ້ວນີ້ ຫົກ ໂອເຄ ບໍ່ເບິດ ສອງແນ່ກັບສອງເນາະ 32 ເນງ 32 32 ເນງເນາະ ຝ່າຍຄົນ 32 ເນງ. ນີ້ຈະເປັນຮອບປູ່ຕາເນາະ ທີ່ມາແຂ່ງດູດ. ໄດ້ ໄດ້ ອັນນັ້ນມັນກໍແບບ ບົນນັບແທ້ເວົ້າ ແກ້ມຈົນໂບກຈົນຈ້ຳເລີຍນີ້. ຈະອີກເອົາຈະເລີຍ ສາມເຫຼັ້ມສາມອົມເດີ. ເວລາທີ່ເພິ່ນກຳນົດໄວ້ເນາະ ສາມເຫຼັ້ມແມ່ນບໍ່? ສາມເຫຼັ້ມສາມອົມ ສາມເຫຼັ້ມສາມອົມ ເລັ່ງເລີຍ ເອກ ໜຶ່ງ ສາມ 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 ເຮັດເຂົ້າມາແລ້ວ ເອົາ ເຮັດໄປ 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 ໄປແລ້ວ ເຮັດ ເຮັດ ໄປ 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 ເອົາໄວ້ ເອົາໄວ້ ເຮັດ ຍັງຢູ່ເດ້. ອັນເນາະ ກະມາຮອດນີ້ ການເຮັດຮີດຄອງ ການລ້ຽງແສງຂອງຊົນເຜົ່າໂຢຍ ຢູ່ທີ່ບ້ານສ້າງພູບອນເນາະ ກະຢູ່ທີ່ທ້າຍໆຂອງລາຍການແລ້ວເນາະທ່ານຜູ້ຊົມ. ຕໍ່ໄປກະຈະມີພິທີການເຮັດແບບເຮັດສວນ ໜ້າຈະກະຖ້າເບິ່ງເນາະ ເພາະວ່າບ່າວເທີຄຳກະມາຄັ້ງແລກ ເປັນຄົນໂຢຍ ແຕ່ວ່າມາຮ່ວມພິທີກຳແບບຊີ້ນີ້ເປັນຄັ້ງແລກ ເປັນພິທີກຳຂອງຊົນເຜົ່າໂຢຍຂອງພວກເຮົາເນາະ ໃນການຈັດພິທີລ້ຽງແສງ ເພື່ອຈະຂອບເຈົ້າປ່າເຈົ້າເຂົາ ຜີບ້ານຜີເມືອງຫັ້ນນະ ທີ່ປົກປັກຮັກສາຄຸ້ມຄອງພໍ່ແມ່ປະຊາຊົນຢູ່ໃນເຂດບ້ານສ້າງພູບອນນີ້ຫັ້ນນະເນາະ. ເພິ່ນກໍຈະໄດ້ຈັດພິທີກຳແບບຊີ້ເນາະ. ມານີ້ກໍການທຳພິທີກໍໃກ້ຈະສຳເລັດເສັດສິ້ນແລ້ວເນາະ. ເບື້ອງຕົ້ນທີ່ພວກເພິ່ນມາ ພວກເພິ່ນກໍຈະໄດ້ເອີ້ນກ່ຽວກັບອັນເຖິງບຸນຄຸນບ້ານເມືອງ ບຸນຄຸນຜີປ່າຜີເຂົາ ທີ່ພວກເພິ່ນໄດ້ຊົມໃຊ້ໃນແຕ່ລະປີຫັ້ນເນາະ. ຫຼັງຈາກນັ້ນຕໍ່ມາແລ້ວກໍໄດ້ເອົາໂຕໄກ່ໂຕຄວາຍເນາະ ທຳອິດແມ່ນເອົາໂຕຄວາຍເນາະ ເອົາເປັນປະເພດເຄື່ອງໃນ ເພື່ອມາບູຊາ. ຫຼັງຈາກນັ້ນແລ້ວກໍບູຊາໂຕໄກ່ເນາະ. ຫຼັງຈາກບູຊາໂຕໄກ່ ເອີ້ນໃສ່ເຈົ້າປ່າເຈົ້າເຂົາແລ້ວ ເພິ່ນກໍຈະມີການຫວ່ານເຂົ້າຕົ້ມເນາະ ຕາມທີ່ເຮົາເຫັນຫັ້ນ ຫວ່ານເຂົ້າຕົ້ມ. ຫຼັງຈາກນັ້ນແລ້ວ ແລ້ວກໍເພິ່ນກໍຈະມີພາເຂົ້າສາມັກຄີເນາະ ມີພາເຂົ້າສາມັກຄີ ເອົາໂຕໄກ່ທີ່ພວກເພິ່ນເກັບກັນມາຫັ້ນແຫຼະ ເອົາມາກິນສາມັກຄີກັນ ຄືເຮືອນໜຶ່ງໂຕໜຶ່ງທີ່ເພິ່ນເອົາມາແລ້ວ. ຫຼັງຈາກນັ້ນກໍຈະມີເຮືອນລະຖ້ວຍເນາະ ເອົາມາກິນສາມັກຄີກັນ. ຫຼັງຈາກສາມັກຄີກິນເຂົ້າກິນນ້ຳເສັດສິ້ນລຽບຮ້ອຍແລ້ວ ເພິ່ນກໍຈະມີການແຂ່ງເຫຼົ້າເນາະ ແຂ່ງເຫຼົ້າ. ແຂ່ງເຫຼົ້ານີ້ຈະແບ່ງອອກເປັນຢູ່ສອງຝ່າຍເນາະ ຝ່າຍໜຶ່ງແມ່ນຈະເປັນຝ່າຍຜີ ຝ່າຍຜີກໍຄືອັນຝ່າຍຜູ້ເຖົ້າຜູ້ແກ່ເນາະ ແລ້ວກະອີກຝ່າຍໜຶ່ງກໍຈະເປັນຝ່າຍຂອງອັນ ຝ່າຍຄົນເນາະ ຈະເອົາລູກຫຼານຜູ້ຍັງໄວໜຸ່ມເປັນຝ່າຍຄົນ ເຊິ່ງວ່າໃນການແຂ່ງເຫຼົ້ານີ້ເພິ່ນຈະເອົາຝ່າຍຄົນເປັນຜູ້ດູດກ່ອນເນາະ ແຕ່ວ່າກ່ອນທີ່ເພິ່ນຈະອັນແຂ່ງເຫຼົ້າ ເພິ່ນກໍຈະມີພິທີກຳການສຳໝາກຄ້າງ ແລ້ວກະທາງຮົ້ວທາງສວນເນາະ ເຊິ່ງເປັນອັນວິຖີຊີວິດທີ່ວ່າເພິ່ນ ອາຊີບຫຼັກໆຂອງເພິ່ນຫັ້ນນະເນາະ ໃນການປູກການຝັງ. ຫຼັງຈາກນັ້ນແລ້ວແຂ່ງສຳເລັດແລ້ວລຽບຮ້ອຍເນາະ ຖ້າວ່າຄົນຊະນະກໍຄືຈະເຮັດໃຫ້ບ້ານເມືອງຢູ່ເຢັນເປັນສຸກ ອຸດົມສົມບູນ ແລ້ວກະບໍ່ເຈັບບໍ່ໄຂ້ເນາະທ່ານຜູ້ຊົມເນາະ. ສຳລັບມື້ນີ້ແມ່ນການແຂ່ງຂັນກິນເຫຼົ້າໄຫຫັ້ນ ກະແມ່ນຝ່າຍຄົນເນາະເປັນຜູ້ຊະນະ ຄື 32 ເນັງຕໍ່ 24 ສະເນັງເນາະ. ສະແດງວ່າໃນປີຕໍ່ໜ້ານີ້ ໃນໝູ່ບ້ານຂອງເພິ່ນຈະຢູ່ເຢັນເປັນສຸກ ແລ້ວກະການຫາເງິນຫາຄຳ ຜົນລະປູກທຸກຢ່າງອຸດົມສົມບູນເນາະ. ຈັ່ງໃດກໍຢ່າ ມາຮອດນີ້ ບ່າວຕຽງຄຳກໍຊິໄດ້ລາຍງານຮີດຄອງປະເພນີໃຫ້ທ່ານຜູ້ຊົມໄດ້ຮັບຮູ້ພຽງແຕ່ສ່ຳນີ້ກ່ອນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນ. ຂໍຂອບໃຈ. ໄປກ່ອນ.